ຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດີມາເລົ່າໃຫ້ທຸກຄົນໄດ້ຟັງ ກ່ຽວກັບ deportee ທີ່ເພິ່ນໄປສະໝັກວຽກນັ້ນເອງເນາະ. ຄືສອງສາມມື້ຫຼັງ ບໍ່ແມ່ນ ອາທິດແລ້ວນີ້ເນາະ ແມ່ນ ທີ່ເຮົາໄດ້ປະກາດວ່ານາທີທອງເຖິງ deportee ຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ເພິ່ນຕ້ອງການຮັບສະໝັກງານຈຳນວນ 20 ຄົນເນາະ. ປັດຈຸບັນນີ້ເພິ່ນກໍໄດ້ຮັບໄປແລ້ວເນາະ. ແມ່ນ ສ່ວນໜຶ່ງເພິ່ນກໍຮັບໄປເຮັດຢູ່ພັດຕາຄານແສງພິລາ. ແມ່ນໆເນາະ ບາງຄົນກໍຄິດວ່າ ຕາມທີ່ເຮົາປະກາດອອກໄປ ບາງຄົນກໍຄິດວ່າເປັນເລື່ອງທີ່ຢ້ານວ່າເປັນ scammer ແຕ່ວ່າອັນນີ້ບໍ່ແມ່ນ scammer ເນາະ. ອັນນີ້ແມ່ນເຮົາກໍຕ້ອງ ກ່ອນອື່ນເຮົາຕ້ອງຂອບໃຈຜູ້ໃຫຍ່ໃຈດີກ່ອນເນາະ ພີ່ນ້ອງເນາະ. ຂອບໃຈ ຂອບໃຈ. ເຮົາຂໍເປັນຕົວແທນໃຫ້ບັນດາ deportee ທີ່ສົ່ງເມືອຍັງປະເທດລາວ ຂອບໃຈມາຍັງທ່ານປະທານໃຫຍ່ເນາະ ເພິ່ນຊື່ວ່າທ່ານ ສີສົມບັດ ພິລາວົງ ເຊິ່ງເພິ່ນເປັນປະທານໃຫຍ່ຂອງພັດຕາຄານແຊນພິລາ ແລະ ຂອບໃຈມາຍັງມາດາມແອນນີເນາະ ທີ່ມີນ້ຳໃຈຊ່ອຍເຫຼືອຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວ ເພື່ອໃຫ້ບຸກຄົນເຫຼົ່ານີ້ໄດ້ມີໂອກາດໄດ້ເລີ່ມຕົ້ນຊີວິດໃໝ່ ໄດ້ເລີ່ມສິ່ງໃໝ່ໆ ໃຫ້ເຂົາເຈົ້າໄດ້ຮູ້ຄຸນຄ່າຂອງການເລີ່ມຕົ້ນຊີວິດໃໝ່ວ່າມັນເປັນແບບໃດເນາະ. ແລ້ວກະສ່ວນໜຶ່ງທີ່ເພິ່ນສຳພາດແມ່ນ ຖືວ່າບຸກຄົນເຫຼົ່ານັ້ນຖືວ່າໂຊກດີທີ່ສຸດ ແມ່ນ ເຊິ່ງວ່າປະທານໃຫຍ່ເພິ່ນໄດ້ລົງມາສຳພາດດ້ວຍຕົວເອງເນາະ. ແລ້ວອີກຢ່າງໜຶ່ງ ນອກຈາກວ່າເພິ່ນມາສຳພາດດ້ວຍຕົວເອງແລ້ວ ຫຼັງຈາກສຳພາດແລ້ວລຽບຮ້ອຍ ເພິ່ນກໍຍັງລ້ຽງເຂົ້າເນາະ ແມ່ນ ຖືວ່າເປັນພາເຂົ້າສາມັກຄີທີ່ວ່າໃຫຍ່ ທີ່ວ່າລ້ຽງຕ້ອນຮັບພະນັກງານໃໝ່ຂອງເພິ່ນເນາະ ເນື່ອງຈາກວ່າພະນັກງານໃໝ່ນັ້ນກໍເປັນຄົນລາວທີ່ຖືກສົ່ງກັບຈາກສະຫະລັດອາເມລິກາ ທີ່ເປັນຄົນເຊື້ອຊາດລາວເນາະ ທີ່ມາໃຫຍ່ຢູ່ອາເມລິກາ ແຕ່ວ່າເນື່ອງຈາກວ່າສະພາບຄວາມເປັນຈິງ ນະ ປັດຈຸບັນນີ້ ກົດໝາຍມັນມີການປ່ຽນແປງ ຈຶ່ງເຮັດໃຫ້ບຸກຄົນເຫຼົ່ານີ້ໄດ້ຖືກສົ່ງເມືອຍັງປະເທດລາວ ແຕ່ວ່າກໍຍັງໄດ້ຮັບໂອກາດຈາກຜູ້ໃຫຍ່ໃຈດີ ເຊິ່ງເພິ່ນກໍເປັນຄົນລາວ ເຊື້ອຊາດລາວ ສັນຊາດອາເມລິກາກໍວ່າແມ່ນ ເພິ່ນກໍເຄີຍມາຢູ່ສະຫະລັດອາເມລິກາ ແລ້ວເພິ່ນກໍກັບຄືນເມືອບ້ານເຮົາເນາະ ເມືອພັດທະນາ ເພິ່ນກໍເມືອເຮັດທຸລະກິດ ເຊິ່ງວ່າທຸລະກິດຂອງເພິ່ນກໍສ້າງວຽກເຮັດງານທຳໃຫ້ປະຊາຊົນລາວເປັນຈຳນວນຫຼາຍ ຄົນງານເພິ່ນກໍມີຫຼາຍ. ນອກຈາກນັ້ນເພິ່ນກໍຍັງໃຫ້ໂອກາດຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ. ເຮົາກໍບໍ່ນຶກບໍ່ຝັນວ່າບຸກຄົນເຫຼົ່ານີ້ຈະໄດ້ຮັບໂອກາດອັນດີ ຖືວ່າເປັນສິ່ງທີ່ເຮົາບໍ່ຄາດຝັນວ່າຈະມີມື້ນີ້ເນາະ ເພາະວ່າບຸກຄົນເຫຼົ່ານີ້ທີ່ຖືກສົ່ງເມືອ ກໍຖືວ່າເປັນຈຳນວນຫຼາຍພໍສົມຄວນ ແຕ່ວ່າເພິ່ນກໍໃຫ້ໂອກາດເນາະ ແມ່ນ ໃນການເຮັດວຽກເນາະ ບໍ່ວ່າຈະເປັນວຽກນ້ອຍວຽກໃຫຍ່ເນາະ ອັນນີ້ກໍສຸດແລ້ວແຕ່ໜ້າວຽກ ສຸດແລ້ວແຕ່ປະສົບການຂອງແຕ່ລະຄົນວ່າເຄີຍມີປະສົບການຫຍັງມາແດ່ເນາະ. ສ່ວນໜຶ່ງກໍເຮັດວຽກຢູ່ທີ່ພັດຕາຄານແຊນພິລາ ແລ້ວອີກສ່ວນໜຶ່ງກະເຮັດວຽກກັບມາດາມແອນນີນັ້ນເອງເນາະ. ແຕ່ວ່າຖ້າຫາກວ່າຄົນໃດທີ່ໄປສະໝັກແລ້ວບໍ່ທັນຮອບນີ້ ເພິ່ນບອກວ່າກະຕ້ອງລໍຖ້າຮອບຕໍ່ໄປ ເພາະວ່າຮອບນີ້ເພິ່ນກະຢາກຂໍເບິ່ງປະສົບການຂອງຄົນທີ່ເພິ່ນຮັບສະໝັກເຂົ້າມາໃໝ່ວ່າ ບຸກຄົນທີ່ເພິ່ນຮັບເຂົ້າມານັ້ນ ເຂົາເຈົ້າຈະມີປະສິດທິພາບໃນການເຮັດວຽກໜ້ອຍຫຼາຍສ່ຳໃດ. ອັນນີ້ກໍຂຶ້ນຢູ່ກັບວ່າ deportee ເນາະ ຂຶ້ນກັບການວາງໂຕ, ການເຮັດວຽກ, ຄວາມຂະຫຍັນ. ເວລາໄດ້ໄປເຮັດວຽກແລ້ວ ລະເພິ່ນກໍຊິເບິ່ງວ່າແຕ່ລະຄົນນັ້ນເປັນແບບໃດ. ແມ່ນ ກໍຂຶ້ນນຳບຸກຄະລິກແຕ່ລະຄົນເນາະວ່າ ແມ່ນ ກໍຂຶ້ນໝາຍຄວາມວ່າກິລິຍາມາລະຍາດເນາະ ເວົ້າງ່າຍໆ ໜຶ່ງ ກິລິຍາມາລະຍາດ, ສອງ ມາການໃຊ້ຊີວິດກັບເພື່ອນຮ່ວມງານ, ການເຮັດວຽກ ຂຶ້ນກັບວ່າຜົນງານທີ່ເຮົາຈະສ້າງເພື່ອຫຍັງ ເພື່ອວ່າຈະໃຫ້ບຸກຄົນຕໍ່ໄປນັ້ນສາມາດສະໝັກເຂົ້າໄປເຮັດວຽກໄດ້ເນາະ. ເພາະວ່າຖ້າຫາກວ່າຊຸດແລກໄປແລ້ວ ມີຜົນງານດີ ເຮັດວຽກດີເນາະ ທຳຕົວດີ ອັນນີ້ເພິ່ນກໍຈະປະກາດຮັບສະໝັກເພີ່ມ. ແມ່ນໆ ອັນນີ້ເຮົາກໍຂຶ້ນແລ້ວແຕ່ລຸ້ນອ້າຍເນາະ ເຂົ້າໄປກ່ອນ ກໍເປັນຕົວຢ່າງໃຫ້ ລຸ້ນນ້ອງເຂົ້າມາຕາມຫຼັງ. ແມ່ນ. ເປັນຕົວຢ່າງທີ່ດີເນາະ. ແມ່ນ, ຍົກຕົວຢ່າງຄືຫ້າຄົນແລກທີ່ມາດາມແອນນີຮັບໄປເຮັດວຽກຢູ່ບ້ານສວນເນາະ. ຫຼັງຈາກນັ້ນມາດາມແອນນີກໍເຫັນແຕ່ລະຄົນວ່າ ນອກຈາກວ່າມາເຮັດວຽກຢູ່ບ້ານສວນແລ້ວ ຍັງມີຄວາມສາມາດອັນອື່ນອີກ ທີ່ສາມາດໄປໄກກ່ອນທີ່ຈະມາເປັນຄົນສວນເນາະ. ມາດາມແອນນີເພິ່ນກໍໃຫ້ໂອກາດ ຈາກເປັນຄົນສວນ ເພິ່ນກໍໃຫ້ໂອກາດໄປເຮັດວຽກ, ບາງຄົນກໍໄດ້ໄປເຮັດວຽກຢູ່ນຳໂຮງແຮມເນາະ, ເພາະວ່າບາງຄົນ ເພາະວ່າເວົ້າພາສາອັງກິດໄດ້ເນາະ ກໍສາມາດໄປເຮັດວຽກຢູ່ໂຮງແຮມ, ອາດຈະເປັນຮັບແຂກຕ່າງປະເທດບໍ່ເນາະ, ອາດຈະເປັນວຽກທີ່ວ່າໄປຮັບແຂກ ຫຼືວ່າຍົກກະເປົາ ຫຼືວ່າແຂກມີບັນຫາກໍສາມາດມາທຳຄວາມເຂົ້າໃຈ ຫຼືວ່າມາສົນທະນາ ມາຊ່ອຍແກ້ໄຂບັນຫາສະເພາະໜ້າກັບຄົນຕ່າງປະເທດ ຫຼືວ່າກັບແຂກກໍໄດ້ເນາະ. ເຖິງແມ່ນເວົ້າພາສາລາວໄດ້ໜ້ອຍໜຶ່ງກໍບໍ່ເປັນຫຍັງ ເພາະວ່າເພິ່ນກໍມີຫົວໜ້າທີມເນາະ ເວົ້າໄດ້ພາສາອັງກິດ ເພິ່ນກໍແບ່ງເປັນແຕ່ລະສ່ວນ ແບ່ງທີມໃຫ້ເນາະ ແບ່ງທີມໃຫ້ ແບ່ງທີມ ຄົນໃດທີ່ໄດ້ແຕ່ພາສາອັງກິດ ເພິ່ນກໍເອົາໄປຢູ່ທີມພາສາອັງກິດ, ຜູ້ໃດໄດ້ທີມພາສາລາວ ເພິ່ນກໍຢູ່ທີມພາສາລາວ. ນອກຈາກນັ້ນເພິ່ນກໍຍັງມີຄົນຊ່ອຍສອນພາສາລາວ ເພື່ອໃຫ້ໄດ້ເວົ້າພາສາລາວເກັ່ງຂຶ້ນ. ແມ່ນ ເພິ່ນ offer ເພິ່ນ offer ໃຫ້ໄປຮຽນພາສາລາວພິເສດອີກ. ແມ່ນ ມີນາຍຄູມາ ມາສອນພາສາລາວໃຫ້. ແມ່ນ ອັນນີ້ເພິ່ນກໍຊ່ອຍໃຫ້ປາກພາສາລາວເກັ່ງຂຶ້ນເນາະ. ແມ່ນ ອັນນີ້ກໍ ແມ່ນ ເພິ່ນອາສາສະໝັກແບບໃຫ້ຊ່ອຍຄົນທີ່ເວົ້າພາສາລາວບໍ່ໄດ້ ເພິ່ນກໍຊ່ອຍໄດ້ທາງນີ້. ແມ່ນແລ້ວເນາະ. ນອກຈາກນັ້ນອີກເດ້ ເຮົາໄດ້ຍິນຂ່າວວ່າສຳລັບຄົນໄປສະໝັກງານ ຈ້າງລົດຕຸກໆບໍ ຈ້າງລົດແທັກຊີໄປບໍ? ແມ່ນ ຈ້າງລົດແທັກຊີມາແລ້ວ ບັງເອີນເນາະ ເງິນບໍ່ພໍຈ່າຍຄ່າລົດເນາະ. ເງິນບໍ່ພໍຈ່າຍຄ່າລົດແລ້ວ ແທັກຊີເຂົາເຈົ້າບໍ່ໃຫ້ລົງຈາກລົດ ເພາະວ່າໜີບໍ່ໄດ້ເດ້ ເພາະວ່າຍັງບໍ່ໄດ້ຈ່າຍເງິນເນາະ ເງິນບໍ່ພໍ. ແລ້ວເຂົາເຈົ້າກໍໄດ້ຕິດຕໍ່ໂທຫາມາດາມແອນນີ ກໍໂຊກດີ ມາດາມແອນນີເພິ່ນໃຈດີ ເພິ່ນກໍມາຈ່າຍຄ່າລົດໃຫ້ເນາະ. ຄັນຄົນຫຼົງທາງກໍໂທມາຫາເພິ່ນວ່າຢູ່ໃສ ເພິ່ນ ແມ່ນໆ ເພິ່ນກໍພະຍາຍາມແບບ ຊ່ອຍເຫຼືອສຸດຂີດ ຊ່ອຍເຫຼືອທີ່ມາຫາ ມາສຳພາດເນາະ. ແມ່ນ ບໍ່ມີເງິນຈ້າງຄ່າລົດມາ ບາງຄົນບໍ່ມີເງິນຕິດຖົງເລີຍ ແຕ່ວ່າຢາກມາສະໝັກວຽກເນາະ ເພິ່ນກໍໃຫ້ຄວາມຊ່ວຍເຫຼືອ ຖືວ່າແມ່ນເພິ່ນຊ່ອຍເຫຼືອຫຼາຍທີ່ສຸດເນາະ. ແມ່ນ ອັນນີ້ເຮົາກໍໄດ້ຍິນແບບ ເຮົາຍິນຂ່າວແບບນີ້ນະ ເຮົາກໍ ໂອ້ ແບບວ່າເຮົາກໍຕາມໃຈເຮົາຄືກັນວ່າ ແມ່ນ ສຳລັບ deport ທີ່ໄປຕົກທຸກໄດ້ຂະໜາດນີ້ເດ້ພີ່ນ້ອງ. ແມ່ນ ແບບວ່າບໍ່ມີເງິນຊິຈ້າງລົດແທັກຊີໄປໝ່ອງນັ້ນໝ່ອງນີ້ ບໍ່ມີໂອກາດຈະໄປຫຼາຍໆບ່ອນເນາະ. ແມ່ນໆ ອັນນີ້ເຮົາກໍຍັງມີຫຼາຍຄົນທີ່ຕ້ອງການຄວາມຊ່ວຍເຫຼືອ ເຮົາກໍຊ່ອຍທີ່ເຮົາຊ່ອຍໄດ້ເນາະ. ແມ່ນ ເຮົາກໍພະຍາຍາມຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ ມີຫຍັງເຮົາກໍຊ່ອຍກັນເນາະພີ່ນ້ອງເນາະ. ອັນນີ້ກໍເປັນອີກເລື່ອງລາວໜຶ່ງທີ່ວ່າເປັນເລື່ອງລາວທີ່ດີທີ່ເຮົາມາອັບເດດໃຫ້ທຸກຄົນໄດ້ຟັງວ່າ ບັນດາ deportee ທີ່ຖືກສົ່ງໄປ ເຂົາເຈົ້າກໍໄດ້ໄປສຳພາດ ມີວຽກເຮັດງານທຳ. ແຕ່ວ່າແມ່ບ້ານກໍບໍ່ໄດ້ເວົ້າຊື່ໆເດີພີ່ນ້ອງ ຈັກໜ່ອຍຊິວ່າແມ່ບ້ານຂີ້ໂມ້ ເປັນສະແກມເມີບໍ ມາຫຼອກລວງປະຊາຊົນເນາະ. ອັນນີ້ແມ່ບ້ານເວົ້າແທ້ເຮັດຈິງເນາະ. ແລ້ວເຮົາກໍມີພາບບັນຍາກາດທີ່ບັນດາ deportee ໄປສຳພາດຢູ່ໃນຫ້ອງປະຊຸມ ຄົນໄປສຳພາດກັນຫຼາຍຄົນເນາະ. ແມ່ນ ກໍສຳລັບ deportee ກໍຢາກມາຂອບໃຈສຳລັບຊ່ອງອູນີເທັກຊັສຄືກັນເນາະ. ແຕ່ວ່າໂອກາດໜ້າເຮົາອາດຈະມີວິດີໂອທີ່ເຂົາເຈົ້າມາຂອບໃຈສຳລັບຊ່ອງຂອງເຮົາ ແມ່ນ ທີ່ເຮົາເປີດໂອກາດໃຫ້ເຂົາເຈົ້າເຫັນປະກາດເນາະ ແມ່ນ ຮັບສະໝັກງານ ຫຼາຍຄົນທີ່ກໍຢາກຂອບໃຈພິເສດເນາະ. ເອົາໄວ້ລໍຖ້າເຮົາຊິໄປຢາມເດີພີ່ນ້ອງເດີ. ແມ່ນເນາະ ຖ້າຫາກວ່າເຮົາມີໂອກາດໄດ້ໄປຢາມປະເທດລາວເນາະ ເຮົາກໍຈະໄປຢາມ deportee ເຮົາຈະໄປຕິດຕາມຊີວິດ deportee ທີ່ໄປເຮັດວຽກເນາະ ວ່າການເຮັດວຽກຢູ່ປະເທດລາວ ການໄດ້ໂອກາດດີໆເນາະ ຢູ່ກັບເຈົ້ານາຍດີໆເນາະ ແມ່ນ ຈະເປັນແນວໃດ ເນາະ. ເຮົາຊິໄປອັບເດດໃຫ້ທຸກໆຄົນເບິ່ງ ແຕ່ລະ deportee ເຮັດການຢູ່ແຊງພີລາບໍ ພັດຕາຄານແຊງພີລາເນາະ ແມ່ນ ກັບ ເຮັດວຽກຢູ່ໂຮງແຮມ ແມ່ນ ແລ້ວກໍເຮັດວຽກນຳມາດາມແອນນີ. ເຮົາຈະໄປຕິດຕາມບຸກຄົນທີ່ວ່າໄປສະໝັກວຽກໂດຍທີ່ຜ່ານຊ່ອງອູນີເທັກຊັສ ແມ່ນ ວ່າເຂົາເຈົ້າແຕ່ລະຄົນການໃຊ້ຊີວິດນັ້ນເປັນແນວໃດ ແມ່ນ ຈາກມື້ແລກຈົນເຖິງມື້ທີ່ເຂົາເຈົ້າເຮັດວຽກນະປັດຈຸບັນເນາະ ຄືແບບ ແມ່ນ before and after ຫຼືວ່າກ່ອນ ແລະ ຫຼັງເນາະ ວ່າຊີວິດຂອງເຂົາເຈົ້າມີການພັດທະນາ ໄປໃນທາງໃດເນາະ ເຮົາກໍຈະພາທຸກຄົນໄດ້ໄປສຳຜັດວ່າແຕ່ລະຄົນນັ້ນເປັນແບບໃດ ຊີວິດເຂົາເຈົ້າ before and after ເນາະ ວ່າຊິດີຂຶ້ນສ່ຳໃດເນາະ. ແມ່ນໆ ແຕ່ວ່າກໍມີຄົນງານທີ່ໄປເຮັດວຽກນຳມາດາມແອນນີ້ເນາະ ຖາມເຂົາເຈົ້າວ່າຢາກປ່ຽນວຽກໃໝ່ບໍ່ ຢາກໄປຢູ່ບ່ອນໃໝ່ບໍ່ ເຂົາເຈົ້າຕອບວ່າ ບໍ່ ບໍ່ ຢູ່ນີ້ ຢູ່ນີ້ສະບາຍ ສະໜຸກສະບາຍໃຈຫຼາຍ ເຈົ້ານາຍກໍໃຈດີ ແມ່ນ ໃຫ້ໂອກາດ ໃຫ້ເຮັດແບບບ້ານຕົວເອງ ວ່າກໍວ່າໄດ້ເນາະ. ແມ່ນ ເພາະວ່າມາດາມແອນນີ້ເພິ່ນປະຕິບັດກັບຄົນງານເພິ່ນໃຫ້ຄືກັບສະມາຊິກພາຍໃນຄອບຄົວເນາະ ຕ່າງຄົນຕ່າງຊ່ອຍເຫຼືອຊຶ່ງກັນແລະກັນ. ແມ່ນໆ ເຮົາກໍຊິໄດ້ໄປຢາມເດີພີ່ນ້ອງເດີ. ແມ່ນ ທຳອິດເຮົາກໍວາງແຜນວ່າເຮົາຊິໄປເນາະພີ່ນ້ອງ ແຕ່ວ່າມັນບັງເອີນເກີດ ສົງຄາມ ສົງຄາມກ່ອນເນາະພີ່ນ້ອງເນາະ. ຖືວ່າແມ່ນຊ່ວງນີ້ກໍຂໍໃຫ້ທຸກຄົນລະມັດລະວັງໂຕເນາະ ເພາະວ່າເຮົາບໍ່ຮູ້ວ່າອີ່ຫຍັງມັນຊິເກີດຂຶ້ນ ແຕ່ວ່າຖ້າຫາກວ່າຜູ້ໃດເດີນທາງໄປແລ້ວ ເວລາຂາກັບກໍຂໍໃຫ້ທຸກຄົນເດີນທາງດ້ວຍຄວາມປອດໄພ ມີສະຕິລະວັງຕົວເນາະ. ເວລາກະເປົາເຮົາໄປວາງບ່ອນຫັ້ນບ່ອນນີ້ ເຮົາກໍຕ້ອງໄດ້ລະວັງ ເພາະວ່າເຮົາບໍ່ຮູ້ວ່າຜູ້ກໍ່ການຮ້າຍມັນຈະເອົາຫຍັງຍັດໃສ່ກະເປົາເຮົາເດ້ ເຮົາບໍ່ຮູ້ເນາະ. ເຖິງແມ່ນຢູ່ເດີ່ນຍົນເນາະ ແມ່ນ ຢູ່ສະໜາມບິນ ຄົນຫຼາຍ ສະໜາມບິນເນາະ ເຮົາກໍໄດ້ເບິ່ງໃຕ້ເບິ່ງເໜືອ ແມ່ນ ເບິ່ງຄວາມລອບຄອບ ວ່າມັນ ລອບຄອບ ແມ່ນ ເຮົາກໍລະມັດລະວັງ. ເວລາເຮົານອນເນາະ ເຮົາເມື່ອຍ ເຮົານອນ ກະເປົາ carry on ຫຼືວ່າກະເປົາ backpack ເຮົາ ອັນນີ້ເຮົາຕ້ອງຮັກສາໃຫ້ມັນດີ ເພາະວ່າເຮົາບໍ່ຮູ້ເດ້ວ່າຄົນດີຄົນຮ້າຍ ເພາະວ່າຊຸມື້ນີ້ໃນການເດີນທາງແຕ່ລະສະໜາມບິນ ຖືວ່າຄວາມປອດໄພຖືວ່າມີບໍ່ ມັນກະມີຢູ່ ແຕ່ວ່າມັນກະບໍ່ໄດ້ 100% ເນາະ. ຕ່າງຄົນກະຕ້ອງເປັນຫູເປັນຕາຊ່ອຍກັນເນາະ ພີ່ນ້ອງເນາະ. ເຮົາກະຢ້ານ ເຮົາກະຄິດຢ້ານ ຂຶ້ນ ບໍ່ຢາກໃຫ້ມັນທຸກສິ່ງທຸກຢ່າງ ບໍ່ໃຫ້ມັນເກີດຂຶ້ນຢູ່ໃນຍົນເນາະ. ແມ່ນໆ ເພາະວ່າຄັນເກີດຂຶ້ນໃນຍົນແລ້ວ ມັນກະ ຂາວິດດິນເນາະ ຂາວິດດິນ ອີ່ຫຍັງຊິເກີດມັນກໍຕ້ອງເກີດ. ແມ່ນ ເຮົາບໍ່ຢາກຈະນຶກພາບເນາະ. ແມ່ນໆໆ ຊ່ວງນີ້ເຮົາກໍລໍຟັງເບິ່ງສະພາບການຂອງໂລກກ່ອນເນາະ ພີ່ນ້ອງເນາະ ວ່າມັນຊິເກີດຫຍັງຂຶ້ນ ແຕ່ວ່າ ໂອ້ຍ ໃນໃຈນີ້ຢາກໄປລາວ ໄປຮອດລາວແລ້ວໃຈດຽວນີ້ນະ. ເຮົາໄດ້ຍິນຂ່າວບັດນີ້ ໂອ້ຍ ຈິດໃຈນີ້ປຶ້ມໆ ໂອ້ຍ ຢາກໄປແຮງເດ້. ແມ່ນໆ ມື້ນີ້ເຮົາກໍໂທຖາມອັນນ່າ ເອເຢັນເລື່ອງປີ້ຍົນແລ້ວເນາະ ເຮົາກໍຢາກໄປ. ຖາມແລ້ວເນາະ ເຮົາກໍຢາກຂໍພາວະນາເນາະ ໃຫ້ຍຸຕິລົງໄວໆຊະ. ແມ່ນ ເພື່ອວ່າທຸກຄົນເຮົາຈະໄດ້ອັນນ່າ ກັບມາໃຊ້ຊີວິດແບບປົກກະຕິເນາະ. ໂອເຄ ພີ່ນ້ອງ ພໍ້ກັນໃໝ່ຄລິບໜ້າ ຖ້າຫາກວ່າມີຫຍັງເພີ່ມເຕີມມາອັບເດດໃຫ້ທຸກຄົນໄດ້ຟັງ ເຮົາກະຊິມາອັບເດດໃຫ້ທຸກຄົນໄດ້ຮັບຮູ້ໃໝ່ເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ ບາຍບາຍ.